to my party, we're just getting started. A life is a dream or a nightmare scarring. Hand me a drink. ເກົ້າສະໜາມກິລາໃນການແຂ່ງຂັນບານເຕະອາຊຽນ 2022. ອັນດັບທີເກົ້າ ສະໜາມກິລາ ລີຊາວ ເມໂມຣຽວ ປະເທດຟີລິບປິນ ມີຄວາມຈຸ 12,873 ບ່ອນນັ່ງ ຈະໃຊ້ແຂ່ງໃນຮອບແບ່ງກຸ່ມຂອງກຸ່ມ A ສອງນັດ ຄືນັດທີໜຶ່ງໃນວັນທີ 23 ເດືອນ 12 ຟີລິບປິນຈະພົບກັບ ບຣູໄນ ດາຣູສະລາມ ແລະ ນັດທີສອງໃນວັນທີ 2 ເດືອນມັງກອນ ປີ 2023 ທີມຊາດຟີລິບປິນຈະພົບກັບທີມຊາດອິນໂດເນເຊຍ. ອັນດັບທີແປດ ສະໜາມກິລາທຳມະສາດຂອງປະເທດໄທ ມີຄວາມຈຸ 25,000 ບ່ອນນັ່ງ ເຊິ່ງຈະໃຊ້ແຂ່ງຂັນໃນຮອບແບ່ງກຸ່ມຂອງກຸ່ມ A ສອງນັດ ຄືນັດທີໜຶ່ງໃນວັນທີ 26 ເດືອນ 12 ລະຫວ່າງທີມຊາດໄທພົບກັບທີມຊາດຟີລິບປິນ ແລະ ນັດທີສອງໃນວັນທີ 2 ເດືອນມັງກອນ ປີ 2023 ເຊິ່ງທີມຊາດໄທຈະພົບກັບທີມຊາດກຳປູເຈຍ. ອັນດັບທີເຈັດ ສະໜາມກິລາແຫ່ງຊາດຫຼັກ 16 ປະເທດລາວ ເຊິ່ງມີຄວາມຈຸ 25,000 ບ່ອນນັ່ງ ຈະໃຊ້ແຂ່ງຂັນໃນຮອບແບ່ງກຸ່ມຂອງກຸ່ມ B ສອງນັດ ນັດທີໜຶ່ງໃນວັນທີ 21 ເດືອນ 12 ລະຫວ່າງທີມຊາດລາວພົບກັບທີມຊາດຫວຽດນາມ ແລະ ນັດທີສອງຈະແຂ່ງຂັນໃນວັນທີ 27 ເດືອນ 12 ລະຫວ່າງທີມຊາດລາວພົບກັບທີມຊາດສິງກະໂປ. ອັນດັບທີຫົກ ສະໜາມກິລາດູວັນນາຂອງປະເທດມຽນມາ ເຊິ່ງມີຄວາມຈຸ 32,000 ບ່ອນນັ່ງ ໃຊ້ແຂ່ງຂັນສອງນັດໃນຮອບແບ່ງກຸ່ມ ກຸ່ມ B ໃນວັນທີ 21 ເດືອນ 12 ລະຫວ່າງທີມຊາດມຽນມາພົບກັບທີມຊາດມາເລເຊຍ ແລະ ໃນວັນທີ 30 ເດືອນ 12 ລະຫວ່າງທີມຊາດມຽນມາພົບກັບທີມຊາດລາວ. ອັນດັບທີຫ້າ ສະໜາມກິລາມາຍດິງຂອງປະເທດຫວຽດນາມ ຄວາມຈຸ 40,192 ບ່ອນນັ່ງ ໃຊ້ແຂ່ງຂັນສອງນັດໃນຮອບແບ່ງກຸ່ມຂອງກຸ່ມ B ແຂ່ງຂັນໃນວັນທີ 27 ເດືອນ 12 ລະຫວ່າງທີມຊາດຫວຽດນາມພົບກັບທີມຊາດມາເລເຊຍ ແລະ ນັດທີສອງຈະແຂ່ງຂັນໃນວັນທີ 3 ເດືອນມັງກອນ 2023 ລະຫວ່າງທີມຊາດຫວຽດນາມພົບກັບທີມຊາດມຽນມາ. ອັນດັບທີສີ່ ສະໜາມກິລາແຫ່ງຊາດສິງກະໂປຂອງປະເທດສິງກະໂປ ຄວາມຈຸ 55 ບ່ອນນັ່ງ ໃຊ້ແຂ່ງຂັນສອງນັດໃນຮອບແບ່ງກຸ່ມຂອງກຸ່ມ B ນັດທີໜຶ່ງແຂ່ງຂັນໃນວັນທີ 24 ເດືອນ 12 ລະຫວ່າງທີມຊາດສິງກະໂປພົບກັບທີມຊາດມຽນມາ ແລະ ນັດທີສອງແຂ່ງຂັນໃນວັນທີ 30 ເດືອນ 12 ລະຫວ່າງທີມຊາດສິງກະໂປພົບກັບທີມຊາດຫວຽດນາມ. ອັນດັບທີສາມ ສະໜາມກິລາແຫ່ງຊາດມໍລະດົກເຕໂຊ ຂອງປະເທດກຳປູເຈຍ, ຄວາມຈຸ 75,000 ບ່ອນນັ່ງ, ໃຊ້ແຂ່ງຂັນສອງນັດໃນຮອບແບ່ງກຸ່ມຂອງກຸ່ມ A. ນັດທີໜຶ່ງ ແຂ່ງຂັນໃນວັນທີ 20 ເດືອນ 12 ລະຫວ່າງທີມຊາດກຳປູເຈຍພົບກັບທີມຊາດຟີລິບປິນ ແລະ ນັດທີສອງ ແຂ່ງຂັນໃນວັນທີ 29 ເດືອນ 12 ລະຫວ່າງທີມຊາດກຳປູເຈຍພົບກັບທີມຊາດບຣູໄນດາຣູສະລາມ. ອັນດັບທີສອງ ສະໜາມກິລາເກໂລລາ ບຸງກາໂນ ຂອງປະເທດອິນໂດເນເຊຍ, ຄວາມຈຸ 77,193 ບ່ອນນັ່ງ, ໃຊ້ແຂ່ງຂັນສອງນັດໃນຮອບແບ່ງກຸ່ມຂອງກຸ່ມ A ໃນວັນທີ 23 ເດືອນ 12 ລະຫວ່າງທີມຊາດອິນໂດເນເຊຍພົບກັບທີມຊາດກຳປູເຈຍ ແລະ ນັດທີສອງໃນວັນທີ 29 ເດືອນ 12 ລະຫວ່າງທີມຊາດອິນໂດເນເຊຍພົບກັບທີມຊາດໄທ. ອັນດັບທີໜຶ່ງ ສະໜາມກິລາແຫ່ງຊາດບູກິດຈາລິນ ຂອງປະເທດມາເລເຊຍ, ຄວາມຈຸ 87,411 ບ່ອນນັ່ງ, ໃຊ້ແຂ່ງຂັນສອງນັດໃນຮອບແບ່ງກຸ່ມຂອງກຸ່ມ B. ນັດທີໜຶ່ງ ໃນວັນທີ 24 ເດືອນ 12 ລະຫວ່າງທີມຊາດມາເລເຊຍພົບກັບທີມຊາດລາວ ແລະ ນັດທີສອງໃນວັນທີ 3 ເດືອນມັງກອນ ປີ 2023 ລະຫວ່າງທີມຊາດມາເລເຊຍພົບກັບທີມຊາດສິງກະໂປ. ສ່ວນຮອບສີ່ທີມ ແລະ ຮອບຊິງຊະນະເລີດ ແມ່ນອີງຕາມທີມໃດທີ່ສາມາດຜ່ານເຂົ້າຮອບໄດ້ ແລະ ຈະປ່ຽນກັນເປັນເຈົ້າພາບທີມລະໜຶ່ງນັດ.